ພີ່ນ້ອງມາແຕ່ເມືອງ ໄປໄດ້ ນຳການເດີນທາງເນາະ. ເປັນຈັ່ງໃດ ເອົາເງິນໃຫ້ແສນໜຶ່ງມື້ນັ້ນໄປໃສ່ສະໂລບນະ ໄຄໄດ້ບໍ່? ເອີ ໄຄໄດ້ ໃສ່ແລ້ວຊື່ນັ້ນ. ເອີ ຈັກລຸ້ນທຳ ເອົາເບິ່ງ ເຮົາໃສ່ໃຫ້ມັນ ອຸ່ນລົງ. ນີ້ປາກະປ໋ອງນີ້ຊີ້ນແຫ້ງນະ. ອັນກະເດລະ ຊິທິຊ່ວຍ ຊຸຊຸຣີ ຊຸຊຸຄືວ່າໄດ້ອົນບຸນອົນຍືນ ແນະໄປດັງໄປຊ່ອງ ສູ້ ອັນນີ້ ເອົາໄປເປັນພາສາລາວເດ້ ສະບາຍດີ. ອັນລັກສາ ລັກສາວຽກອາກາຍການກະເດລະ ຊຸອົນຕົກ ຊຸອາກາຍອົນຊອກເນາະ ເທວະດາເອີຍ. ກາບທັກທາຍສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ຊ່ອງບ່າວວົງຄົນໄທບ້ານເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ເຮົາກຳລັງຊິເດີນທາງໄປບ້ານນາຕາຫໍ່ ເມືອງພີນ ແຂວງສະຫວັນນະເຂດນະ ເຊິ່ງເດີນທາງມາກະເຄິ່ງໜຶ່ງແລ້ວພີ່ນ້ອງເນາະ ມາຮອດເມືອງພີນ ເພາະວ່າມາແຕ່ເມືອງອັດສະພອນເນາະ ມາຮອດເມືອງພີນພີ້ ເມືອງພີນຂຶ້ນໄປບ້ານນາຕາຫໍ່ອີກ ເມືອງພີນ ແຂວງສະຫວັນນະເຂດເນາະ ໃຊ້ເວລາຢູ່ໝົດມື້ເລີຍພີ່ນ້ອງເນາະ. ຊ່ຳວ່າມາພີ້ພໍດີ 10 ໂມງ 9 ໂມງເຄິ່ງ 10 ໂມງແລ້ວເນາະ ມາຮອດເມືອງພີນເນາະ. ແລ້ວເຮົາຊິເອົາເຄື່ອງ ເອົາເສື້ອຜ້າ ເອົາປາກະປ໋ອງເນາະ ໂຕທີ່ຊື້ບໍ່ໝົດມື້ນັ້ນເນາະ ເພາະວ່າຢູ່ໃນບ້ານນາລາຄຳພຸ້ນ ມັນບໍ່ມີເສື້ອຜ້າຫຍັງນະ ກໍມີລອງເທົ້າ ສົ້ມມືແດ່ ແລ້ວກໍມີຊີ້ນແຫ້ງພີ່ນ້ອງ ເພາະວ່າຊື້ແນວອື່ນຂຶ້ນໄປມັນບໍ່ມີບ່ອນຈັດເກັບເນາະ ມັນບໍ່ມີໄຟຟ້າ ບໍ່ມີສັນຍານໂທລະສັບເນາະ ເພື່ອໄປຊ່ອຍເຫຼືອເນາະ ກໍມີຜູ້ອຸປະຖຳຄ້ຳຊູຊ່ອຍເຫຼືອ ກະສາວແນນຊີ ພ້ອມດ້ວຍຄອບຄົວພີ່ນ້ອງທາງສະຫະລັດອາເມລິກາເນາະ ແລ້ວກະຊົມບັນຍາກາດໃນຍາມສວາຍໆ ພີ່ນ້ອງເນາະ. ດຽວເຮົາໄປກັນເລີຍພີ່ນ້ອງເນາະ ບັນຍາກາດບົນພູເຂົາ. ລະຫວ່າງການເດີນທາງກໍ ໂອ້ຍ ຄັກຫຼາຍທ່ານຜູ້ຊົມ ມີນ້ຳຕົກຕາດເຢັນສະບາຍແຖວນີ້ເນາະ ນີ້ເນາະ ຊົມທຳມະຊາດ ມ່ວນໄປອີກແບບພີ່ນ້ອງເອີຍເນາະ ພາບບັນຍາກາດ ໂອ້ ນົກບິນແຊວໆເນາະ. ໃຜມານີ້ມີສະຕິລະມັດລະວັງພີ່ນ້ອງ ຢ່າຫຼົງນີ້ເນາະ ກໍມີຂົວລັດພ້ອມນະ ພີ່ນ້ອງມາແຕ່ເມືອງ ລົດໄຖເຕັມຄັນລົດຂຶ້ນເທິງພຸ້ນແຫຼະນະພີ່ນ້ອງເອີຍ ຂຶ້ນແຫຼະ ຈັ່ງຕາດໄຮເຊພຸ້ນແຫຼະເນາະ. ທຳມະຊາດງາມຫຼາຍໃດ໋ ໃນການເດີນທາງເນາະ. ອັນໄດ້ມາເຫັນກໍມ່ວນໄປອີກແບບເນາະ. ວ່າກ່ອນເດີນທາງເນາະ ຂາຂຶ້ນຈະຂຶ້ນໄປເລື້ອຍໆໄດ໋ທຸກຄົນ. ນີ້ແຫຼະ ທາງຂຶ້ນເນາະ ປະມານ 60 ກິໂລ ກັບ 100 ປາຍເນາະ. ເສັ້ນທາງນີ້ທັງຄົດທັງໂຄ້ງເນາະ ຕ້ອງມີສະຕິລະມັດລະວັງ. ແລະເສັ້ນທາງນີ້ບໍ່ຄ່ອຍມີລົດທ່ຽວພີ່ນ້ອງເອີຍ. ປີນພູເຂົາເລື້ອຍໆເນາະ ປີນເຂົາ ປີນເຂົາຂຶ້ນໄປເລື້ອຍໆ. ຕົກແລງນີ້ເຂົາຈະແປງເນາະ ເສັ້ນທາງ ເລີຍເຮັດໃຫ້ໄຄແດ່ ທາງມັນຈະຂຶ້ນພູເລື້ອຍໆ ແລ້ວກໍລົງພູອີກ ໄປປ່າເລີຍເນາະ ບໍ່ມີບ້ານຄົນ ຈົນກວ່າຈະໄປຮອດພຸ້ນ ຫຼຸດມາປາຍທາງນາລາຄຳເນາະ. ນີ້ແຫຼະພີ່ນ້ອງເອີຍ ມາຜູ້ດຽວຄືເກົ່າເລີຍກໍໄດ້ ອັນນີ້ຕ້ອງສ່ຽງຫຼາຍ. ມື້ກ່ອນນັ້ນມັນເຄື່ອງບໍ່ຄົບເນາະ ມັນກໍຊື້ເທິງມື້ກ່ອນນະ ມື້ນີ້ກໍບໍ່ ມື້ນີ້ຄົບແລ້ວ ພີ່ນ້ອງ ຕາມຈຳນວນແລ້ວເນາະ ຕາມງົບປະມານນີ້ແຫຼະພີ່ນ້ອງເອີຍເນາະ. ຂຶ້ນໄປເລື້ອຍໆເນາະ ເນາະ. ລຸຍສາຍສູ້ເດີ ຫຼືວ່າຄືສາວລຸຍເນາະ ລຸຍເລີຍ ລຸຍດຽວ ວຶດຈຳວຶດ ພີ່ນ້ອງເອີຍ. ເບິດຢູ່ຮອດບໍ່ເຖິງໃດ ເຖິງງ່າຍເລີຍ ເສັ້ນທາງນີ້. ຍາມຝົນນີ້ໃສ່ເລກ 1 ຂຶ້ນໄດ້ຢູ່ໄດ໋ ຍາມແລ້ງແຫຼະແທ້ນີ້ ໃສ່ເລກ 2 ເລກ 3 ຂຶ້ນໄດ້ພີ່ນ້ອງເນາະ. ໂອ້ ລົດຂົນເຄື່ອງຂຶ້ນກ່ອນລະພີ່ນ້ອງ ເຕັມລົດເນາະ. ມັນຈະປວດ. ເອົາເດີ ເຊັນໄດ້ທຸກຄົນ. ວ່າຈະມາຮອດມາເຖິງເນາະ ແຕ່ເມືອງພີນປະມານ 3 ຊົ່ວໂມງເນາະ 9 ໂມງປາຍເນາະ ເດີນທາງມາກ່ອນ ຈົນແຕ່ເຊົ້າໆນະ ເບິ່ງນະ ແຕ່ 6 ໂມງເຊົ້າເນາະ ຖືວ່າລົງໄປນອນຢູ່ເມືອງພີນມື້ນີ້ ເປົ້າໝາຍເນາະ ຂາດບໍ່ໄດ້ພີ່ນ້ອງ. ເພິ່ນວ່າຢູ່ໃນກໍໄດ້ທຸກຄົນເນາະ ຄືຊິຮອດເນາະ. ນີ້ເພິ່ນຜ່ານເຮືອນເຂົາເຈົ້າໄປເນາະ. ໂອ້ ມາເຫັນ ໂດຍລະຫວ່າງການເດີນທາງ ເຫັນພີ່ນ້ອງໃນບ້ານເຂົາເຈົ້າເນາະ ພີ່ນ້ອງເອີຍ ມາ ຂະໜົມມາ ຜູ້ລະສອງກ້ອນນະ ໃຜຊິເຂົ້າມາກ່ອນກໍໄດ້. ຂອບໃຈເດີ. ເອົາ ນາງ ເອົາລະ ຂອບໃຈເດີ. ໄປໄວ້ ນີ້ ເອີຍ ຂອບໃຈເດີ. ໂອ້ຍ ກິນແລ້ວເດີ ກິນແລ້ວ. ຂອບໃຈເດີ. ຄືຊິຂີ້ດື້ຂະໜາດນີ້ເນາະ. ແກະເປັນຊະບໍ່ບາດນີ້ ແກະໃຫ້ນ້ອງແດ່ນະ ແກະໃຫ້ນ້ອງແດ່ນະ ເປັນຊະບໍ່ນະ ແກະໃຫ້ແດ່ຜູ້ໃຫຍ່ນະ ຈະໄດ້ປະດຶງຈ້າວປະເຮມັນຊະ. ນີ້ແຫຼະພີ່ນ້ອງເອີຍເນາະ ເຄີຍໄດ້ກິນຢູ່ບໍ່? ມີບໍ່ ໃນບ້ານນີ້ກໍມີບໍ່ຮ້ານຄ້າ? ມີ. ຢູ່ທາງໃດລະ? ຢູ່ໃນນີ້ບໍ່? ໂດຍ. ມີແຕ່ຮ້ານດຽວນີ້ບໍ່? ໄປເບິ່ງຈະໄດ້ກິນເທື່ອໜຶ່ງເນາະພີ່ນ້ອງ ແກະບໍ່ເປັນຊ່ຳບໍ່ຈັກບາດນີ້. ແກະໃຫ້ແມ່ຜູ້ນັ້ນນະ ຜູ້ໃດໃສ່ຊອຍໃຫຍ່ໆນະ ເປັນຊ່ຳບໍ່? ສີ່ພີ່ນ້ອງບໍ່ ຫຼື ອັນ ໃຜເປັນເອື້ອຍເປັນນ້ອງ ເປັນອ້າຍເປັນນ້ອງນີ້ ຮະ? ຄົນລະບ່ອນບໍ່ ໝູ່ຄູ່ກັນບໍ່ນີ້? ບໍ່ມີພໍ່. ເອົ້າ ຄືວ່າຊັ້ນ ພໍ່ໄປໃສຈ້ະ? ພໍ່ເຂົາຢ່າກັນຕັ້ງແຕ່ມາໄດ້ 4 ຕັ້ງແຕ່ໄດ້ 4 ເດືອນ. ອໍ ເປັນລູກບໍ່ມີພໍ່ແລ້ວພີ່ນ້ອງເນາະ. ງົວກໍຢາກນຳບາດນີ້ພີ່ນ້ອງເອີຍນະ. ເຮືອນລາວອັນໃສ່ຕົວນີ້ແຫຼະພີ່ນ້ອງເອີຍເນາະ ໃສ່ເຮືອນນີ້ແຫຼະ ຊ່ອຍລາວນີ້. ໝົດເຕັມໝົດແລ້ວນະ ໄດ້ມາຕໍ່ອີກມື້ນີ້. ຕ້ອງໄດ້ຜ່ານອັນເຮືອນເຂົາເຈົ້າເນາະ. ຮອດແລ້ວພີ່ນ້ອງເອີຍເນາະ. ກໍຊິຮອດພີ່ນ້ອງເອີຍ ໃຊ້ເວລາຢູ່ຕັ້ງແຕ່ 6 ໂມງເຊົ້າຈົນຮອດ 2 ໂມງພີ່ນ້ອງເອີຍ ຈົນຮອດ 2 ໂມງເນາະ. ໄຄແຕ່ມື້ນີ້ມັນລົມຢູ່ ແຕ່ວ່າມັນແດດນະ ໄຄແຕ່ມັນແດດພີ່ນ້ອງເນາະ. ເລິກລາວເຮັດໂຫດີຂະໜາດ ຂ້າວຍັງ ລາວຍັງເຮັດໄດ້ນີ້ພີ່ນ້ອງເນາະ. ເອົາແນວເຮີດລາວເນາະ. ໂອ້ ໝານ້ອຍນີ້ ພໍ່ເຖົ້າຊຽງພຸຍ ພໍ່ເຖົ້າຊຽງພຸຍ ຢູ່ຢູ່ບໍ່? ບໍ່ໄດ້ໄປໃສເດ? ຢູ່ຢູ່ບໍ່? ເອົາເຄື່ອງມາໃຫ້ເຈົ້າອີກແລ້ວ. ມື້ນັ້ນມັນບໍ່ໝົດ ມື້ນັ້ນນະ. ມັນຄ່ຳກ່ອນເນາະ ກໍເລີຍໄດ້ໂອກາດກັບລົງເມືອງພີນ ແລ້ວຂຶ້ນມາໃໝ່ອີກ. ມື້ນີ້ໄຄແຕ່ມັນແດດພີ່ນ້ອງເນາະ. ເອົ້າ ເປັນແນວເລີແລ້ວ ຄັນໄດຄືປີນອັນນີ້ ບໍ່ ຢ້ານໝາຂຶ້ນບໍ່? ຄັນໄດນີ້ຢ້ານໝາຂຶ້ນບໍ່ນີ້? ດຽວຂຶ້ນໄປຫາລາວກ່ອນ ລາວຢູ່ເຮືອນຢູ່ພີ່ນ້ອງເນາະ. ມາພໍແຕ່ກ້າຍຄັນໄດກໍຂຶ້ນທັນທີ. ໂອ້ ເປັນແນວໃດລະ? ໜາວບໍ່? ເປັນແນວໃດ? ເປັນແນວໃດ ໜາວບໍ່? ບໍ່ໜາວ. ເອົາເສື້ອກັນໜາວມາໃຫ້ ກັບ ອາບນ້ຳມື້ໜຶ່ງນີ້ກໍ ອາບນ້ຳໃນເຮືອນນີ້ບໍ່? ນີ້ນອກຫັ້ນບໍ່? ອາບນ້ຳໃນເຮືອນນີ້ແຫຼະ. ຄິດວ່າ ອັນນັ້ນຄິດວ່າ ຢ້ານເຈົ້າໜາວເດ້ມື້ແລງນະ. ເອົາລອງເທົ້າແດ່ ໂຊບມືແດ່ ໂອ້ ມາໃຫ້ ມັນມືດເລີຍ ໃສ່ນ້ຳແຫ້ງກະຕິກແຫ້ງຈັງ. ໃສ່ເສື້ອ ນີ້ໆໆ ໃສ່ເສື້ອເຮົາຊື້ມາເລີຍກໍໄດ້ນີ້. ດຽວກ່ອນເດີ ດຽວເດີ. ຄ່ອຍ ພ້ອມວ່າໄດ້ຢູ່ເນາະ. ພໍໄປໄດ້ຢູ່. ນີ້ແຫຼະ ສະພາບອາການລາວກໍຄືເຫັນນັ້ນແຫຼະພີ່ນ້ອງ ຍ່າງຈົນບໍ່ໄດ້ແລ້ວເນາະ. ຊົ່ວໂມງນີ້ ນີ້ນ້ຳຈອງແຫ້ງດີແລ້ວນີ້. ປວດເນາະ. ໂອ້ຍເນາະ ຈັກເຮັດຈັ່ງໃດ ລູກກໍບໍ່ມາເບິ່ງມາແຍງເລີຍເນາະ. ໂອ້ ບໍ່ຕ້ອງອຸກດອກ ບາດນີ້ບໍ່ໜາວແລ້ວ ບາດນີ້ເຮົາເຊີມາໃຫ້ນະ. ນີ້ປາກະປ໋ອງເນາະ. ເຊີແລ້ວກະບອມແດ່. ມື້ກ່ອນນັ້ນເຮົາຊື້ມາໃຫ້ພັດຍາກນະ ເລີຍພາລະກິດນີ້ກໍບໍ່ໝົດເນາະ ເລີຍໄດ້ກັບມາໃໝ່. ຫົນທາງໄກຫຼາຍພີ່ນ້ອງ 100 ປາຍກິໂລເນາະ. ຖືວ່າໄດ້ກັບລົງໄປນອນຢູ່ເມືອງພີນອີກມື້ນີ້ກະ ມາພີ້ກໍບ່າຍໂມງ 2 ໂມງເລີຍ. ກິນກອກພຸ້ນບໍ່? ບໍ່ ອັດສະພອນ ບ້ານນ້ຳມະເກີ. ເມືອງອັດສະພອນ ແກງກອກ. ບໍ່ ເມືອງອັດສະພອນນີ້ ແວ່ໃນເມືອງອັດສະພັງທອງນີ້ເດ້ ເຮົາຢູ່. ຄືວ່າເມືອງອັດສະພອນຄືກັນ ແກງກອກກໍດີ. ບໍ່ ເມືອງອັດສະພອນ. ກໍເມືອງອັດສະພັງທອງນີ້ແຫຼະ. ຈັກຊິຖືກສີຫຼືບໍ່ໄດ໋. ລຸ້ນທຳມະດານະ ມັນບໍ່ອຸ່ນ ກໍເລີຍເອົາໂຕດີນີ້ແຫຼະໃສ່. ຈັກຊິຖືກໃຈຫຼືບໍ່ສີມັນນີ້. ເດ້ ເຈົ້າໜາວເຈົ້ານຸ່ງເບິ່ງເລີຍ. ເຮົາກະວ່າພໍດີ ເຮົາກະວ່າ ພໍດີເລີຍ. ມັນຫຍຸ້ມ ຍືດຫຍຸ້ນຕິນີ້. ຍືດຫຍຸ້ນ ພໍດີ ພໍດີເນາະ. ໄດ້ບໍ່? ມັນຊິເອົານ້ອຍ ເພິ່ນຢ້ານມັນບໍ່ພໍດີ. ພໍດີ ເລີຍເພີ່ມໄວ້. ຄົນເບິ່ງກະໂຕຄືວ່າໃຫຍ່ ພໍດີປັບ. ຮະ ຮີດເບິ່ງດູ ໄດ້ບໍ່? ເບິ່ງ ເຮົາໃສ່ໃຫ້ມັນ ຈັງມັນອັນນີ້ ຊິໄດ້ສອງໂຕກະເງິນໝົດກ່ອນຫັ້ນກະໄດ້. ຈະຊື້ອັນນີ້ເດ້ ຈະຊື້ຊົງຂາສັ້ນໃຫ້ກະ. ຮ້ອນວຶນແລ້ວແຫຼະ ບາດນີ້ເຊ ຕອນແດດນີ້. ເດ້ ມັນເດີ ຂໍອະນຸຍາດເດີ ມີວອມນີ້. ອຸ່ນລົງ. ນີ້ປາກະປ໋ອງນີ້ ຊີ້ນແຫ້ງນະ ຊື້ມາ 100,000. ຊີ້ນແຫ້ງງົວເດີ ງົວຫັ້ນນະ. ຊີ້ນແຫ້ງງົວນີ້. ບັກງາມໆນີ້. ເລີກເອົາໃຫ້ບັກງາມນີ້ໄດ໋. ຊື້ມາແຕ່ເມືອງພຸ້ນມື້ນີ້. ປາກະປ໋ອງໄວ້ກິນ ມີກະລາວ່າຢາຍ. ນີ້ພີ່ນ້ອງເນາະ ມີກະລາວ່າຢາຍ ພີ່ຢາຍນ້ອງຜູ້ທີ່ເບິ່ງລາວນີ້ນະ. ເນາະ ເບິ່ງແຍງລາວນີ້ແຫຼະເນາະ. ກະດີອົກດີໃຈຫຼາຍໆເນາະ ຜູ້ ນີ້ ໃສ່ເບິ່ງດູວອມນີ້ ເບິ່ງ ຂໍອະນຸຍາດເດີ ພໍ່ເດີ. ໃສ່ດູວອມນີ້ ພໍດີບໍ່? ພໍດີແລ້ວ. ໃສ່ໂລດໄດ໋ ມາແລ້ວໃຫ້ໃສ່ນີ້ ກັບລອງເທົ້າສອງຄູ່ ລອງຕີນນີ້. ຄືຊິອຸ່ນດີເນາະ. ອຸ່ນ ນີ້ ເຈົ້າຈະພັບຂຶ້ນກໍໄດ້ເດີ ອັນນີ້ນະ ວ່າຂໍອະນຸຍາດນີ້ ພັບແບບນີ້. ແບບນີ້ ພັບຂຶ້ນ. ພັບຂຶ້ນອັນນີ້ກໍໄດ້ນີ້. ເດ້ ປະຕູເອີຍ. ພັບກໍໄດ້ເລີຍ ເອົາລົງກໍໄດ້ ມັນມີບ່ອນອ່ອງຢູ່. ນີ້ ໃສ່ເບິ່ງດູຕິ ອັນລອງເທົ້ານີ້ກະ ລອງຕີນນີ້ ສົ້ມມືກະເອົາລຸ້ນແບບມັນນຸ້ມໆແດ່ນີ້ແດ່. ແລ້ວກະແບບທຳມະດານີ້ແດ່ນີ້ ມັນມີສອງແບບ. ໃສ່ໂຕນີ້ແລ້ວມັນຍັງອຸ່ນມື້ແລງ ມັນຈັ່ງບໍ່ໜາວເວລາຈະນອນນະ. ເຮົາຈະໄດ້ຊົງກະຊັນມັນກໍບໍ່ໄດ້ຊະເນາະ. ມື້ກ່ອນນັ້ນມັນຊື້ຢູ່ພີ້ມັນແພງ ພີ່ນ້ອງ ນົມກະເນາະ. ໂອ້ ຢູ່ພຸ້ນບໍ່ແພງ ຢູ່ພຸ້ນໄຄແດ່. ນີ້ແບບນີ້ມັນອຸ່ນນີ້ ນວມ ເຫັນບໍ່? ຕ່າງກັນໄດ໋ ໂຕນີ້ຫັ້ນໜາ ໜາຄືກັນ ແຕ່ວ່າມັນລາຄາຊ່ຳດຽວແຫຼະ. ໂຕໜຶ່ງຫັ້ນມັນຖືກໂພດ ເຂົາເວົ້າຢາກໄດ້ໂຕດີແລ້ວລຸ້ນນີ້ຫວາ. ໃຫ້ດີນີ້ເນາະ ອຸ່ນດອກ. ລຸ້ນມັນສູງເດ້ ສະບາຍ ເຈົ້ານອນມື້ແລງຈະບໍ່ໜາວ ພໍ່ເຖົ້າຊິປຸຍເນາະ. ເລີກກໍດີມົກດີໃຈມາຮອດມາເຖິງເນາະ. ຕ້ອງຂໍອະໄພມື້ກ່ອນນັ້ນ ມັນບໍ່ສາມາດຊື້ໝົດໄດ້ເນາະ. ຂຶ້ນມາແລ້ວມັນບໍ່ມີຢູ່ເທິງພີ້ ພີ່ນ້ອງເອີຍ ກໍເລີຍເຮັດໃຫ້ຕ້ອງໄດ້ກັບມາໃໝ່ອີກນະເນາະ. ຢູ່ບໍ່ໄດ້ຄ່ານ້ຳມັນລົດເຮົາກະໃຊ້ເອງ ຍ້ອນຄວາມອັນນັ້ນເດີ ຮັກແພງເດີ. ຂໍໂທດ ເຮົາຊິຜູ້ເອີຍ ສາວແນນຊີເນາະ ພ້ອມດ້ວຍຄອບຄົວລາວເນາະ ເລີ່ມໃສ່ໃຈສັດທາຊ່ອຍເຫຼືອທຳບຸນ. ມື້ກ່ອນນະກະມີເຂົ້າສານເຄິ່ງກະສອບເນາະ. ມີ ປອງປາ ມາມ່າ ມີມາມ່າ ແລ້ວກະ ທັງນົມ ແລະຕະຊ່ອຍ ພີ່ນ້ອງເນາະ. ບາດນີ້ກໍມີປາກະປ໋ອງ ແລ້ວກະເຄື່ອງນຸ່ງ ເຄື່ອງນຸ່ງນີ້ ໂຕນີ້ແພງໄດ໋ ໂຕນີ້ໄດ໋. ໂຕໜຶ່ງລາຄາມັນຖືກ ເຮົາບໍ່ເອົາ. ຢ້ານເຈົ້າບໍ່ອຸ່ນ. ອຸ່ນແລ້ວມື້ແລງນີ້ເນາະ. ອຸ່ນແລ້ວມື້ແລງ. ບໍ່ ໃສ່ແລ້ວແຫຼະ. ອັນ ໂຊບມືໃສ່ລອງເບິ່ງດູ ພໍດີບໍ່? ພໍດີດອກ. ແລະ ພີ່ນ້ອງມາແຕ່ສະຫະລັດອາເມລິກາເນາະ. ເນາະ ຊ່ຳມືເຮົານີ້ກໍພໍດີວ່າ ມືເຮົາແຮ່ງເຍີະກວ່າມືເຈົ້າອີກໄດ໋. ພໍດີດອກ. ໃສ່ບໍ່ເປັນຊະປະຈັກ. ໂອເຄ ເຂົ້າຊ່ອງນີ້ ເຂົ້າຊ່ອງນີ້ເລີຍພີ່ນ້ອງເອີຍ. ໄດ້ບໍ່? ເຮົາເຊີໃຫ້ກໍໄດ້. ມັນຕ້ອງໃຊ້ ບ່ອນລະນິ້ວ ນີ້ ຍູ້ເຂົ້າບາດນີ້ ແລະບາດນີ້ ໄດ້ແລ້ວ ຊ່ຳນີ້ແຫຼະ. ພໍດີແລ້ວ. ນີ້ມັນຍັງບໍ່ຈ້ຳຄັກເດ້. ຈົນແໜ້ນ. ນີ້ມັນບໍ່ເຂົ້າຄັກນີ້ ທາງນິ້ວມືເຈົ້າ. ຊ່ຳນີ້ນີ້ ເບິ່ງ. ຄັນມັນ ນີ້ ນີ້ ນິ້ວກ້ອຍ ເຂົ້າແລ້ວ ເຂົ້າແລ້ວ. ເຂົ້າໝົດ. ເຂົ້າໝົດແລ້ວ. ມັນຍັງໃໝ່ເດ້ ມັນກໍເລີຍຮັດໜ້ອຍໜຶ່ງ. ຈັກໜ້ອຍມັນເລີງອີກ. ເລີງອີກ. ມັນຍືດ. ນີ້ ອຸ່ນແລ້ວບາດນີ້. ເອົາ ຄືຖອດແລ້ວລອງນະ. ໃສ່ໂລດແຫຼະ ບໍ່ເປັນຫຍັງເນາະ. ຄັນເຈົ້າໜາວແລ້ວເຈົ້າໃສ່ ເຈົ້າໜາວບໍ່? ໜາວ. ເຈົ້າໃສ່ໂລດລອງເທົ້ານະ. ບໍ່ ລາວເຖົ້າຈັກໜ້ອຍກ່ອນຈັ່ງໃສ່. ຍັງຈະເຮັດກິນ. ບໍ່ ໃສ່ໃຫ້ໃສ່ລອງເບິ່ງຊື່ໆ ເບິ່ງໄດ້ນີ້. ພໍດີຄັກເນາະ ຂຶ້ນສູງເນາະ ພໍດີເລີຍ. ເດ້ ໄວ້ຂຶ້ນຢາງນີ້ກໍໄດ້ນີ້ເນາະ. ປ່ອງປາກໍມາຮອດແລ້ວ ເສື້ອກໍໄດ້ນຸ່ງແລ້ວມື້ນີ້ພີ່ນ້ອງ. ອັນນີ້ນີ້ເຈົ້າຊິໄວ້ໃນໃສນີ້ ຢ້ານໝາແມວກິນເດີ ຮັກສາໄວ້ໄດ໋. ເອົາໄວ້ພຸ້ນດອກ ຊີ້ນແຫ້ງນີ້. ຢາກຊື້ແນວອື່ນເນາະ ປູປານານຳກໍຍັງຍາກພີ່ນ້ອງເນາະ. ຄືເຫັນນະ ມັນບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ບໍ່ມີຕູ້ແຊ່ ບໍ່ມີອີ່ຫຍັງນະ ບໍ່ມີແນວເກັບຮັກສາວ່າຊັ້ນເນາະ ກໍເຮັດໃຫ້ຕ້ອງໄດ້ອັນ ຈົນເຫື່ອອອກ ໃສ່ ຈົນເຫື່ອອອກ. ບໍ່ ມັນແດດເດ້ ມັນນີ້ລົມ ແຕ່ວ່າມັນຍັງແດດເດ້. ຄ່ຳໆຈັກໜ້ອຍເຈົ້າໃສ່ໂລດເດີ. ຄ່ຳ ພໍເດີ. ນີ້ ປາກະປ໋ອງກໍມາຮອດມາເຖິງແລ້ວພີ່ນ້ອງເອີຍເນາະ ສາມແມ່ຄົວ ມາແຕ່ປະເທດໄທເລີຍເນາະ. ໄທ ມັນພະຍືນເດ້. ໂອ້ຍ ກະດີມົກດີໃຈຫຼາຍເນາະ ມາຮອດມາເຖິງແລ້ວພີ່ນ້ອງເອີຍ. ເພື່ອຊິຮອດກໍຕ້ອງໃຊ້ເວລາຢູ່ເກືອບວ່າໝົດມື້ ເກືອບວ່າໝົດມື້ແລ້ວພີ່ນ້ອງເນາະ. ເດີ ເຈົ້ານີ້ສ່ວນຫຼາຍຢູ່ແຕ່ບ່ອນນອນ ແລ້ວໄປໃສບໍ່ໄດ້ເນາະ. ໄປບໍ່ໄດ້ ແມ່ນແຕ່ນອນຫັ້ນ ມີໝູ່ຢູ່ເລັກນ້ອຍຂຶ້ນມາຢູ່ ນັ່ງຄືກັນ ແອ່ນກັນ ທຳຜູ້ດຽວ ມີແຕ່ນອນກັບນອນ. ບໍ່ມີປາກເວົ້າກັບໃຜ ຊິໄປ ອັນ ບັດພີ່ນ້ອງມາຊ່ອຍເຫຼືອອີ່ຫຍັງເນາະ ເວລາອັນນັ້ນນະ ໜຶ້ງເຂົ້າເປົ່າໄຟ ຫຼືເຮັດຢູ່ເຮັດກິນ ເຈົ້າກະແບ່ງໝີ່ແບ່ງຫຍັງແລ້ວໃຫ້ເຂົາ. ເອົາໃຫ້ໝົດເລີຍເດ້ ໝີ່ເດ້ ຄູ່ໝົດເລີຍ. ເຈົ້າກິນບໍ່ໄດ້ບໍ່? ກິນໄດ້ຄືກັນ ຍັງຊອງປະໄວ້. ເອົາໃຫ້ເຂົາ ເຮືອນລະຊອງ ຄິດອີ່ດູເຂົາເນາະ. ບັດຂະໝັ້ງມາພັດໄດ້ຍ້ອນເຂົານະພີ່ນ້ອງເນາະ. ກະ ເຮືອນລະສີ່ ເຮືອນລະຫ້າ ຖືວ່າດີມົກດີໃຈຫຼາຍໆເນາະ. ອັນນີ້ກໍປະທັບໃຈລາວ ໄດ້ເຫັນຮອຍຍິ້ມຂອງລາວນະ ລາວກໍດີໃຈ. ຂອງນ້ຳເຂົາຕັກໃຫ້ ພື້ນເຂົາເຂົ້າຫາ ຈົນໄປບໍ່ໄດ້ແລ້ວ ອັນ ໄປບໍ່ໄດ້. ເນາະ ອັນ ເປັນຈັ່ງໃດ ເອົາເງິນໃຫ້ແສນໜຶ່ງມື້ນັ້ນໄປໃສ່ສະໂລບນະ ໄຄໄດ້ບໍ່? ໄຄໄດ້ ໃຊ້ແລ້ວຊື່ນັ້ນ. ຈັກເທົ່າໃດ ມາຫາກ່ອນນັ້ນນະ ຈົນຊິເມືອແລ້ວ ອັນ ຂ້ອຍກໍໄດ້ເອົາເງິນໃຫ້ລາວນະ ເພິ່ນໃສ່ສະໂລບ ລາວບໍ່ຈະສະບາຍ ພີ່ນ້ອງ ມາຫາກ່ອນນະເນາະ ເອົາເງິນສົດໃຫ້ລາວນະ ແລະເຮັດໃຫ້ພໍແຕ່ໄຄ ພໍແຕ່ບັນເທົາບໍ່? ໄຄ ມັນປວດແຂ້ງປວດຂາແລ້ວນະພີ່ນ້ອງເນາະ. ເຮັດ ມຶນ ເລີຍໃຫ້ຍ່າງບໍ່ໄດ້ເລີຍເນາະ. ບໍ່ໄດ້ປວດ ມຶນ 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 ມີເກົາເຈັບ. ໂດຍ ຖ້າຍາມວຍກໍເມື່ອຍແລ້ວ ຈົນໝົດ ໄທປອງເລີຍ ຈັບພະຍາດ ໄປເກົ່າເນາະ. ຍັງແຕ່ ຈັກຊິເຮັດແນວໃດພີ່ນ້ອງ ຄືເຫັນລະ ລູກກໍຖື ລູກນີ້ລະຄົນເນາະ ໄດ້ລູກຜູ້ດຽວບໍ່ເຈົ້ານະ? ລູກຜູ້ດຽວແລ້ວ ເຂົາບໍ່ມາໃກ້ຊ້ຳນະ ນີ້ ລູກຜູ້ດຽວນະ. ກໍໄດ້ຍ້ອນບ່າວແລ້ວມາຊ່ອຍເຫຼືອເລັກໆນ້ອຍໆເນາະ ນ້ຳໃຈທາງປະເທດອາເມລິກາເນາະ ທາງຕ່າງປະເທດຊ່ອຍເຫຼືອເນາະ ກະຊ່ຳໄດ້ຊ່ຳນີ້ແຫຼະພີ່ນ້ອງເນາະ. ທາງກ່ອນກະມີເຂົ້າສານແດ່ ແລ້ວກະມີນົມເນາະ ມາມື້ນີ້ກະມີປາກະປ໋ອງເນາະ ມີປາກະປ໋ອງ ແລ້ວກະເສື້ອມັນໜັກນຳເສື້ອເດ້ພີ່ນ້ອງເນາະ. ຊີ້ນແຫ້ງ ຊີ້ນແຫ້ງແດ່ ກະມີລ່ອງ ມີໝວກ ມີລອງເທົ້າ ມີສົ້ມມືເນາະ. ຄືວ່າມາຮອດມາເຖິງແລ້ວ ວ່າຊິຊື້ສົ່ງໃຫ້ລາວພັດ ມັນບໍ່ພຽງພໍເນາະ. ອັນນີ້ກະຈັກຊິເຮັດແນວໃດ ກະດີໃຈຫຼາຍນະພີ່ນ້ອງເນາະ ໄດ້ເຫັນຮອຍຍິ້ມ ແລ້ວກະດີອົກດີໃຈຫຼາຍໆເນາະ. ບໍ່ມີແນວຕອບບຸນແທນຄຸນ ກະມີແຕ່ອວຍໄຊໃຫ້ພອນນັ້ນແຫຼະ ໃຫ້ແກ່ເຈົ້າພາບເຈົ້າສັດທາເນາະ ສາວແນນຊີ ພ້ອມດ້ວຍຄອບຄົວ ແລ້ວກະເອື້ອຍເດືອນເນາະ ພີ່ນ້ອງເອີຍ. Ăn cái đi là chu thị chu y chu chu ri chu chu cua để ôn bun ôn nhơn nè, bà răng bà sòng sú. ແປເປັນພາສາລາວເດ້ຊະບາດນີ້. Ăn là xa là xa việc cái càn cái đi là chu ôn tộc chu cái ôn sọc nó. ເທວະດາເອີຍ ໂດຍ ອອນອັນກ້ວຍເອີດກ້ວຍຈາ ຈຸຕິ ຈຸອີ ຈຸຊຸຣີ ຈຸຈຸກົວ ອັນກະດີ ອອນອັນໂຊ ອອນອັນເບີນ ຕະເວີນໄປ ໄປຕິອີໃນໃນເກ ອາກະຈອຍເດີງຍືງ ອາກັນພຣວລປອດ ອາປອດໃນຊະນງອ ສາທຸ ເກກັນເອີຍ. ໂດຍ ດຽວຊິແປໃຫ້ເນາະພີ່ນ້ອງເນາະ ເພາະວ່າຄ່າວໆເນາະ ເພາະວ່າຊົນເຜົ່າລາວເທິງເນາະ ແມ່ນ ໃນເລື່ອງກະຂໍໃຫ້ໄຊໃຫ້ພອນເນາະ ລາວວ່າຂໍໃຫ້ມີສຸຂະພາບທີ່ແຂງແຮງ ອາຍຸໝັ້ນຂວັນຍືນເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຢູ່ດີມີແຮງ ມີສຸຂະພາບເຂັ້ມແຂງຕະຫຼອດໄປເດີ ອັນຜູ້ ອັນໃຫ້ທານກໍໄດ້ເນາະ ບໍ່ມີຫຍັງຕອບສະໜອງໃຫ້ ເພິ່ນວ່າເນາະ ມີແຕ່ອວຍໄຊໃຫ້ພອນ ໃຫ້ມີແຕ່ໂຊກໝານ ລ່ຳລວຍເຮັງໆເດີ ຖືກຫວຍລວຍເບີເນາະ ສຸຂະພາບແຂງແຮງ ສຸກກາຍສຸກໃຈ ຢູ່ທາງເລິກກໍຂໍໃຫ້ມີໂຊກໄຊ ໄປທາງໃດກໍຂໍໃຫ້ມີໂຊກ ກິນບໍ່ບົກ ຈົກບໍ່ລົງ ເຮັງໆປັງໆ ແຕ່ນີ້ຕໍ່ໄປເນາະ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນນະເນາະ. ອັນນີ້ກໍແປບໍ່ໄດ້ໝົດພີ່ນ້ອງເນາະ ໃນເລິກກໍເຮີໄປຮອດໄປເຖິງເດີ ຜູ້ໃຫ້ກັນສາວແນນຊີ ພ້ອມໂດຍຄອບຄົວເນາະ ພີ່ນ້ອງທາງສະຫະລັດອາເມລິກາ ພ້ອມພາໂດຍເອື້ອຍເດືອນເນາະ. ຄົນບ້ານໄກ່ກອກບໍ່? ຜູ້ເລີ ຄົນລາວເທິງ ຜູ້ເລີ ຂຶ້ນເນາະ ວັງກ່ອນ ຄືກ່ອນຂຶ້ນນີ້ ນີ້ຂຶ້ນ ເຮົານີ້ແຫຼະ. ບໍ່ແມ່ນ ຮະ ບໍ່ແມ່ນ ອັນນັ້ນຊຸດເກາະ ອັນນັ້ນທີ່ນຳຫຼັງນີ້ນະ ທີ່ນຳຫຼັງ ກໍບໍ່ຮູ້ ເຮົາກໍໄດ້ ຊື່ນັ້ນເລີຍສະລາວ ສີ່ເທື່ອນີ້ແລ້ວເຂົ້າມາ ຈື່ດອກ ຄົນນາຊີມົນ ສີ່ເທື່ອ ລາວເຄີຍມາຊ່ອຍຢູ່ບໍ່? ເອົາ ຊ່ອຍຊຸມນີ້ເດ້ ຊ່ອຍເຮົານີ້ແຫຼະຊ່ອຍ. ໂອ້ ບໍ່ແມ່ນ ໂອ້ຍ ບໍ່ແມ່ນໄດ້ເຮົານີ້ຊ່ອຍນະ ເຈົ້າຫຼົງແລ້ວ. ລາວນັ້ນມີແຕ່ໄປກັບຜູ້ບ້ານນັ້ນ ສອງເທື່ອເຂົ້າໄປ ກໍຂ້ອຍນີ້ແລ້ວ ສອງເທື່ອເດ້ເຂົ້າໄປ ສາມກໍເຈົ້າມາສົ່ງເຂົ້ານັ້ນ ສີ່ນີ້ ສີ່ ເຮົານີ້ແລ້ວ ຄົນລາວເທິງນັ້ນ ບໍ່ນາ ຜູ້ໄທເຮົາຜູ້ດຽວນີ້ແຫຼະມານີ້ນະ ລາວປາກນັ້ນ ລາວປາກ ລາວຈື່ແລ້ວພີ່ນ້ອງເນາະ ມີເປັນ ເຮົາເວົ້າມີເປັນ ໃນເລື່ອງກໍມາຮອດມາເຖິງແລ້ວເນາະ ອັນນີ້ກໍດີມົກດີໃຈຫຼາຍໆ ດີໃຈນຳພໍ່ໃຫຍ່ຊຽງຫຸຍເພິ່ນເນາະ ຫາກ່ອນນະກໍໄດ້ເຂົ້າສານ ໄດ້ໝີ່ມາມ່າເນາະພີ່ນ້ອງ ແລ້ວກໍນົມ ແລ້ວແຕ່ຊອຍ ນີ້ກໍໄດ້ປາກະປ໋ອງ ມີປາກະປ໋ອງ ແລ້ວກໍເສື້ອກັນໜາວເນາະ ແລ້ວກໍວອມກັນໜາວ ວອມຖືພີ່ນ້ອງ ແລ້ວກໍລອງເທົ້າ ຂໍອະນຸຍາດ ລອງຕີນເນາະ ສອງຄູ່ ແລ້ວກໍສົ້ມມືເນາະ ສົ້ມມືສອງຄູ່ພີ່ນ້ອງເນາະ ແລ້ວກໍຂໍມົກຂອບໃຈທັງສາວແນນຊີ ພ້ອມດ້ວຍຄອບຄົວເດີ ບໍ່ມີຫຍັງຕອບບຸນແທນຄຸນເນາະ ພ້ອມພາດ້ວຍເດືອນເດີ ພີ່ນ້ອງທາງສະຫະລັດອາເມລິກາເນາະ ກໍຂໍໃຫ້ໄຊໃຫ້ພອນ ຂໍຈົ່ງໄປຮອດໄປເຖິງເດີ ອວຍພອນ ອວຍໄຊໃຫ້ພອນເນາະ ຈົ່ງມີສຸຂະພາບທີ່ແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ເຮີມີແຕ່ຄວາມສຸກ ຄວາມຈະເລີນ ເຮັງໆປັງໆ ສຸກກາຍສຸກໃຈເດີ ຢູ່ທາງເລິກກໍຂໍໃຫ້ມີໄຊ ໄປທາງໃດກໍຂໍໃຫ້ມີໂຊກເນາະ ຖືກຫວຍລວຍເບີເນາະ ໂຊກເຮັງໆປັງໆເດີ ມັ່ງມີສີສຸກ ສຸກກາຍສຸກໃຈ ມີຄວາມສຸກກັບຄອບກັບຄົວເນາະ ໃນນາມຊິໝົດອັນປີ 2025 ແລ້ວພີ່ນ້ອງເອີຍ ເລີກກະອາຍຸໝັ້ນຂວັນຍືນເດີ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ເຮັງໆປັງໆເນາະ ໄປທາງໃດກໍມີແຕ່ຄົນຮັກຄົນແພງ ມີແຕ່ຄວາມສຸກຄວາມຈະເລີນໃນໜ້າທີ່ການງານເດີ ເລີກກະລ່ຳລວຍເນາະ ຖືກຫວຍລວຍເບີ ຂໍຂອບໃຈເດີເນາະ ສຸກກາຍສຸກໃຈ ສາທຸ ພີ່ນ້ອງເອີຍ ນີ້ແຫຼະເນາະ ອັນນີ້ກະມາຮອດພີ້ກໍຈົນຮອດບ່າຍ 2 ພີ່ນ້ອງ ເອົາແຕ່ 6 ໂມງເຊົ້າເນາະ ຂະມຸກຂະມຸມເພື່ອຊິມາຮອດພີ້ເນາະ ເກືອບບໍ່ຮອດ ມື້ກ່ອນນະຄ່ຳພີ່ນ້ອງ ມື້ກ່ອນນະຄ່ຳເນາະ ເອົາມາໃຫ້ລາວ ສີ່ຄັ້ງນີ້ແລ້ວເຮົາມານະ ເຮົາທຳຈຽງຜຸຍເຮົາແລ້ວມາ ເຈົ້າບໍ່ຈື່ ບໍ່ຈື່ ເຈົ້າບໍ່ຈື່ເຮົາແລ້ວ ຄືວ່າລາວເທິງ ຊົນເຜົ່າຜູ້ໄທ ລາວເວົ້ານັ້ນ ລາວເວົ້າຄວາມລາວເທິງ ຂອງເຂົາ ອັນນັ້ນ ລາວນັ່ງຫັ້ນ ນີ້ແຫຼະເນາະ ຫັ້ນ